ສະບາຍດີເຈົ້າ. ການເດີນທາງນະບໍ່ມີວັນສິ້ນສຸດເນາະ, ແມ້ແຕ່ນາລິກາຍັງບໍ່ເຄີຍຢຸດເດີນເລີຍ. ກໍເໝືອນຈຸດໝາຍປາຍທາງທີ່ເຮົາຕ້ອງການທີ່ຈະໄປແລ້ວ, ເຮົາກໍຕ້ອງເດີນທາງໄປເນາະ. ຖ້າມັນຍັງບໍ່ເຖິງຈຸດໝາຍປາຍທາງເຮົາ, ເຮົາກໍຍັງບໍ່ທັນລະຢຸດຈອດລົດເນາະ. ກໍເໝືອນກັນ ຄົນເຮົາເນາະ, ເຮົາກໍຕ້ອງເມື່ອຍແລ້ວເຮົາກໍຕ້ອງຢຸດ, ຢຸດເອົາແຮງແລ້ວເຮົາຄ່ອຍສູ້ຕໍ່ໄປເຖິງຈຸດໝາຍປາຍທາງທີ່ເຮົາຕັ້ງໃຈໄວ້. ເຖິງຈະຊ້າໜ້ອຍກໍບໍ່ເປັນຫຍັງເນາະ, ເຖິງເວລາ ຖ້າມັນເຖິງເວລາ ເຖິງວັນອັນຄວນຂອງເຮົາ, ດຽວມັນກໍເຖິງຈຸດໝາຍປາຍທາງຂອງເຮົາເອງເນາະ. ຊີວິດຂອງເຮົາກໍຕ້ອງເດີນໄປຂ້າງໜ້າຢູ່ດີ. ການປ່ຽນແປງມັນອາດຈະທຳໃຫ້ເຮົາຮູ້ສຶກແປກໆ, ແຕ່ທຸກຄັ້ງທີ່ມີການປ່ຽນແປງໄປ, ມັນຄືການເລີ່ມຕົ້ນໃໝ່ສະເໝີ. ຢ່າໄປຍຶດຕິດກັບສິ່ງທີ່ມັນຜ່ານມາແລ້ວ, ລອງຫັນມາໂຟກັສກັບສິ່ງໃໝ່ໆຂອງເຮົານີ້ ທີ່ເຮົາຈະເດີນໄປຂ້າງໜ້ານີ້ດີກວ່າ. ເພາະນັ້ນຄືໂອກາດທີ່ຈະທຳໃຫ້ຊີວິດຂອງເຮົາມີຄວາມສຸກມາກຂຶ້ນ. ເຮົາຕ້ອງຢູ່ກັບປັດຈຸບັນ ແລ້ວເຮົາຕ້ອງທຳມັນໃຫ້ດີທີ່ສຸດກໍພໍແລ້ວ. ບໍ່ວ່າຊີວິດເຮົາຈະເກີດອີ່ຫຍັງຂຶ້ນມາກໍຕາມເນາະ, ເຮົາກໍຕ້ອງກ້າວໄປຂ້າງໜ້າຢູ່ດີ. ເໝືອນເຮົາເດີນຂຶ້ນເຂົານີ້ແຫຼະເນາະ, ມີກ້ອນຫີນມາກມາຍ ທັງແຫຼມທັງຄົມເນາະ, ເຮົາລື່ນລົ້ມເນາະ, ເຮົາເຈັບ, ແຕ່ຖ້າເຮົາບໍ່ລຸກເນາະ, ເຮົາກໍຕ້ອງຢູ່ນີ້ຢູ່ດີ. ແຕ່ຖ້າເຮົາລຸກຂຶ້ນມາເນາະ, ເຮົາກໍຕ້ອງເດີນໜ້າຕໍ່ໄປ. ກໍເໝືອນຊີວິດເຮົາປັດຈຸບັນນີ້ແຫຼະເນາະ, ຖ້າເຮົາບໍ່ສູ້, ຖ້າເຮົາບໍ່ອົດທົນ, ເມື່ອຍບ້າງ ທໍ້ບ້າງ, ມັນເປັນເລື່ອງທຳມະດາ. ຕ້ອງອົດທົນໃຫ້ໄດ້. ເພາະເຮົາເກີດມາໃນໂລກນີ້, ບໍ່ແມ່ນເຮົາຈະສົມຫວັງທຸກຢ່າງ, ແຕ່ໂລກສອນໃຫ້ເຮົາຮູ້ວ່າ ການເກີດມາເປັນຄົນ, ມາເປັນມະນຸດນີ້, ເຮົາຕ້ອງມີຄວາມອົດທົນ, ເຮົາຕ້ອງມີຄວາມໝັ່ນພຽນ, ເຮົາຕ້ອງມີຄວາມຂະຫຍັນ. ຖ້າເຮົາຂະຫຍັນ, ເຮົາມີຄວາມໝັ່ນພຽນ, ເຮົາອົດທົນ, ໝັ່ນທຳຄວາມດີ, ແລ້ວຊີວິດເຮົາກໍຈະດີຂຶ້ນໄປຕາມທີ່ເຮົາເຮັດນັ້ນແຫຼະ. ໂລກໃບນີ້ບໍ່ແມ່ນວ່າເຮົາຊິເກີດມາພ້ອມທຸກຢ່າງເນາະ. ບາງຄົນເກີດມາກັບພໍ່ແມ່ທີ່ບໍ່ມີເງິນ, ບາງຄົນເກີດມາກັບຄົນທີ່ພໍ່ແມ່ມີເງິນເນາະ, ເພາະບຸນທີ່ເຂົາທຳມານັ້ນແຫຼະເນາະ, ເຂົາຈຶ່ງໄດ້ມາເຈີພໍ່ແມ່ທີ່ມີເງິນມີຄຳ. ຄົນທີ່ເກີດມາຈົນເໝືອນເຮົາເນາະ, ເຮົາອາດຈະທຳບຸນມານ້ອຍຊາດທີ່ແລ້ວນີ້, ແຕ່ພໍເຮົາໄດ້ເກີດມາແລ້ວຊາດນີ້ ເຮົາກໍໝັ່ນທຳບຸນໃຫ້ມາກຂຶ້ນ ແລະ ເຮົາກໍຈະໄດ້ເກີດມາໝ່ອງທີ່ດີ, ມີຄອບຄົວທີ່ມີພ້ອມໃຫ້ເຮົາ. ໃຫ້ເຮົາຄິດກັບກັນຊະວ່າ ເຮົາເກີດມາເປັນມະນຸດນີ້ດີທີ່ສຸດແລ້ວ, ເຮົາຈະໄດ້ມາທຳບຸນກຸສົນຕໍ່ໄປເນາະ. ເພາະທຸກຄົນມີກຳເປັນຂອງຕົວເອງເນາະ, ກຳຫຼາຍກຳໜ້ອຍຂຶ້ນກັບທີ່ເຮົາທຳ. ເຈົ້າ. ແອ່ງນ້ຳຢູ່ລະຫວ່າງກາງເນີນເຂົາເນາະ, ນ້ຳຂຽວມໍລະກົດງາມຄັກອີ່ຫຼີເນາະ, ອ້ອມຂ້າງຄືເປັນເຂົາເປັນເນີນ ແບບຊີ້ໃຫ້ເຮົາຍ່າງເນາະ, ອອກກຳລັງກາຍແບບຊີ້ເນາະ, ພັກງານແລ້ວກໍມາຫາອອກກຳລັງກາຍຢູ່ກັບທຳມະຊາດ, ແຕ່ບໍ່ມີຕົ້ນໄມ້ ສັງເກດໄດ້ເລີຍເນາະ, ມີແຕ່ເຂົາທັງນັ້ນເລີຍ. ໂລກທຸກມື້ນີ້ມັນປ່ຽນແປງໄປຫຼາຍເນາະ, ຈັກແຜ່ນດິນໄຫວບ້າງເນາະ, ຈັກຝົນຕົກນ້ຳຖ້ວມບ້າງເນາະ, ເຮົາບໍ່ຮູ້ເລີຍວ່າເຮົາຈະເຈີອີ່ຫຍັງແຕ່ລະມື້ເນາະ. ສິ່ງທີ່ດີທີ່ສຸດຄືເຮົາໝັ່ນທຳບຸນ ສ້າງບຸນກຸສົນເນາະ, ເພື່ອເຮົາບໍ່ໄດ້ຢູ່ໃນໂລກນີ້, ເຮົາໄປຢູ່ໂລກໜ້າ ເຮົາກໍຈະໄດ້ສະບາຍເນາະ. ສິ່ງທີ່ເຮົາເຫັນມັນກຳລັງນິ່ງ, ມັນບໍ່ແມ່ນວ່າຈະບໍ່ມີການປ່ຽນແປງນະ. ທຸກການເວລາມີການປ່ຽນແປງເນາະ, ເຮົາເຮັດຫຍັງທຳຫຍັງກໍຕາມເນາະ, ໃຫ້ເຮົາເຕັມຮ້ອຍກັບສິ່ງທີ່ເຮົາເຮັດເນາະ. ຈິງໃຈໃນທຸກເລື່ອງທີ່ເຮົາທຳ, ຈົດຈຳແຕ່ສິ່ງທີ່ດີໆ, ບໍ່ຫຼີກໜີການປ່ຽນແປງ. ປ່າຫຼັງຝົນນະມັນງາມສະເໝີ, ໃຫ້ເຮົາຄິດກັບໄປຕອນເຮົາຍັງນ້ອຍ, ເຮົາບໍ່ມີອີ່ຫຍັງເລີຍ, ເຮົາບໍ່ໄດ້ໄປໃສເລີຍ, ແຕ່ພໍເຮົາໃຫຍ່ຂຶ້ນມາ, ເຮົາໂຕຂຶ້ນມາເນາະ, ເຮົາກໍໄດ້ໄປເຫັນຫຼາຍທີ່ຫຼາຍໝ່ອງເນາະ, ສິ່ງທີ່ເຮົາບໍ່ເຄີຍເຫັນ, ສິ່ງທີ່ເຮົາມັນແປກຕາແປກໃຈເນາະ, ທຸກທີ່ມັນສວຍງາມຢູ່ແລ້ວເນາະ, ມັນຂຶ້ນກັບວ່າເຮົາຈະມອງເຫັນໝ່ອງນັ້ນຫຼືເປົ່າເນາະ. ຂໍໃຫ້ເຮົາຢູ່ໝ່ອງນັ້ນແລະເຮົາມີຄວາມສຸກຫຼືເປົ່າ? ສິ່ງທີ່ສຳຄັນທີ່ສຸດໃນຕົວເຮົາເນາະ ຄືຮັກຕົວເອງໃຫ້ມາກເນາະ, ໃຫ້ກຳລັງໃຈຕົວເອງໃຫ້ມາກເນາະ, ບອກຮັກຕົວເອງໃຫ້ມາກເນາະ. ຖ້າເຮົາບໍ່ບອກຮັກຕົວເອງ, ຖ້າເຮົາບໍ່ໃຫ້ກຳລັງໃຈຕົວເອງເນາະ, ບໍ່ມີໃຜກໍໃຫ້ກຳລັງໃຈເຮົາໄດ້ນອກຈາກຕົວເຮົາເອງເນາະ.